ນີ້ມັນຊິເປັນຈັ່ງໃດ. ອັນນີ້ແມ່ນທາງເຂົ້າໄປ ອັນນີ້ຢູ່ບ້ານດົງຄຳຊ້າງ ນະຄອນຫຼວງວຽງຈັນ. ເພາະວ່າຊິໄປວັດຊຽງຂວັນ ມື້ນີ້ໄປວັດຊຽງຂວັນ ຕ້ອງໄປ ແລ້ວຊິມາຜ່ານສະໜາມກອຟ. ສະໜາມກອຟນີ້ຊື່ຫຍັງນະຈິງ? ສະໜາມກອຟລອງແທງ. ໄປຜ່ານສະໜາມກອຟລອງແທງ ເພາະເຈົ້າຂອງເປັນຄົນຫວຽດນາມມາລົງທຶນຢູ່ ເຮັດສະໜາມກອຟຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແຖວນີ້ແມ່ນບ້ານດົງຄຳຊ້າງ ເຮືອນຫຼັງຫ້ອງລາດຟ້າ. ເພິ່ນປູເບຕົງຈົນຮອດພຸ້ນແຫຼະ ເບຕົງຈາກທາງໃຫຍ່ ທາງອັນນ່າ ບ້ານດົງຄຳຊ້າງ ເຂົ້າໄປສະໜາມກອຟນີ້ ແມ່ນເພິ່ນປູຢາງ ປູເບຕົງ. ບໍ່ໄດ້ໄປເລາະເລີຍເນາະ ບັດນີ້ບໍ່ໄດ້ໄປຮັບເຂົາເລີຍ. ແຖວນີ້ກໍເປັນບ້ານຄົນ ເບື້ອງຂວານີ້ເປັນປ່າຢູ່ກໍມີ ແຕ່ວ່າສ່ວນຫຼາຍກໍມາຢູ່ມາອາໄສກັນໝົດແລ້ວ. ແຕ່ກີ້ຈະກໍເປັນ ໂອ້ຍ ເປັນດິນສວນ ດິນໄຮ່ດິນນາແຕ່ກີ້ນະ. ທາງດີແລ້ວຄົນກໍມາອາໄສຢູ່ຫຼາຍ ມາປຸກເຍົາປຸກເຮືອນ ປຸກຮ້ານຄ້າຮ້ານຂາຍລຽບຕາມແຄມທາງ. ບາງຄົນກໍມາກໍ່ກຳແພງໄວ້ ຍັງບໍ່ທັນໄດ້ມາປຸກຫຍັງເທື່ອ. ນາໄຮ່ ຟາກຂວາມືທາງມາພີ້ເປັນນາໄຮ່ແລ້ວເດ້ນີ້ນະ. ຟາກຊ້າຍແລ້ວມັນຍັງເປັນດົງຄຳຊ້າງຢູ່ແຖວນີ້ ແຖວນີ້. ເປັນໂຄງການສ້າງທາງເບຕົງເສີມເຫຼັກເຂົ້າບ້ານນາໄຮ່ ແບບນີ້. ນີ້ສະໜາມກອຟອັນນີ້ ຮອດແລ້ວສະໜາມກອຟລອງແທງ. ພຸ້ນ ເຂົ້າໄປຊື່ພຸ້ນ ແລ້ວກໍແມ່ນໄປສະໜາມກອຟ. ອັນນີ້ກໍສະໜາມກອຟ ແຕ່ວ່າລ້ຽວຊ້າຍນີ້ກໍເປັນຂົງເຂດສະໜາມກອຟໝົດແລ້ວ ແຕ່ທາງຕົວນີ້ມັນຈະອອກທາງທ່າເດື່ອພຸ້ນໂດຍຕົງເລີຍເດ້ນີ້ນະ. ເດ້ ຟາກທາງພຸ້ນນະ ເພິ່ນ ມັນເປັນສະໜາມກອຟ ເພິ່ນຕີກອຟຢູ່ພຸ້ນແລ້ວນີ້ ທາງພຸ້ນ. ແລ້ວບອກວ່າໄປຢູ່ນັ້ນໄດ້ບໍ່ໄດ້? ເອີ ບໍ່ໄດ້ເດີ ໜ້າແມ່ຈະພາມາເດີ. ມື້ນີ້ເຮົາໄປເບິ່ງດອກໄມ້ກັນເນາະ ເນາະ. ແລ້ວເຮົາສາມາດເຂົ້າໄປຫຼິ້ນຢູ່ໄດ້. ທາງຟາກນີ້ເພິ່ນກໍກໍ່ອາຄານ ພວກທີ່ວ່າມາຕີກອຟນີ້ມາແຕ່ຕ່າງປະເທດແຫຼະ ມາແຕ່ຫວຽດນາມ ມາແຕ່ເກົາຫຼີ ມາແຕ່ຈີນ ມາແຕ່ໄທ ແລ້ວແຕ່ ເພິ່ນກໍມາພັກເຊົາຢູ່ແຖວນີ້ ເພິ່ນກໍມີອາຄານໃຫ້ພັກເຊົາ. ແຕ່ວ່າກໍຍັງເປັນເດີ່ນກວ້າງຢູ່ເດີ ສອງຟາກທາງນີ້ຍັງເປັນປ່າຢູ່ກໍມີ. ເພິ່ນຈະປຸກສ້າງເປັນໄລຍະໄລຍະໄປ. ອັນນີ້ກໍອາຄານອີກ ເພິ່ນກໍສ້າງອີກ ເປັນຕຶກເປັນຕຶກໄປ. ທາງຟາກພຸ້ນແມ່ນໝ່ອງເດີ່ນຕີກອຟ. ຈະໄປຊີນນ້ຳເດີ. ແຖວນີ້ເປັນຕຶກສອງຟາກທາງ ເພິ່ນສ້າງຕຶກໄວ້ເພື່ອຮັບແຂກ ຈະເປັນຕຶກແບບສ່ວນຕົວ ຫຼືວ່າເປັນໂຮງແຮມກໍວ່າແມ່ນ. ອັນນີ້ລະສະໄຕຄືໂຮງແຮມ ແຕ່ອັນນ່າ ຕົວນີ້ເປັນຕຶກ ເປັນຕຶກແບບສ່ວນຕົວ. ມີນ້ຳນະ ມີນ້ຳນະ. ນຫຼາຍກໍເປັນອັນນ່າ ມັນເປັນປ່າປິດບັງໝົດ ເພາະວ່າເຮົາບໍ່ໄດ້ເຂົ້າໄປຕີກອຟເດ້. ແຕ່ທາງຕີກອຟນີ້ເຂົ້າໄປທາງພີ້ ທາງພຸ້ນ ແມ່ນເພິ່ນກຳລັງຕີກອຟຢູ່ແຖວນັ້ນພຸ້ນໝົດເລີຍ. ແຖວນັ້ນເປັນສະໜາມກອຟ ເພິ່ນຕີກອຟແລ້ວກໍໄປທາງພຸ້ນ. ອັນນີ້ມັນເຮົາບໍ່ໄດ້ມາຕີກອຟ ມີແຕ່ເປັນທາງຜ່ານ ຊິໄປອອກໄປທາງທ່າເດື່ອພຸ້ນ. ໃຊ່ ນີ້ເພິ່ນເຂົ້າໄປພຸ້ນ ມາທາງ ເບິ່ງນ້ຳ ອັນເປັນເດີ່ນຕີກອຟໝົດ. ອັນນີ້ມັນເພິ່ນຂຽນຫຍັງຈັ່ງໃດກໍບໍ່ຮູ້ແຫຼະຕົວນີ້. ໂອ້ ອັນຂຽນແບບທີ່ວ່າເພິ່ນປູກຫຍ້າ ແລ້ວກໍເຮັດເປັນຕົວໜັງສືແບບ Welcome Long Tang ວ່າຊັ້ນ. ຕາມທີ່ອ່ານອອກເປັນ Welcome Long Tang Golf Course. ບາງທີຢູ່ໃນກ້ອງນີ້ອາດຈະບໍ່ໄດ້ເຫັນດີ ຜົມກໍບໍ່ຮູ້ ແຕ່ວ່າເພິ່ນຂຽນຢູ່ຫັ້ນວ່າ Welcome to Long Tang Golf Course Golf Club ບໍ່ແມ່ນ court Golf Club. ມາຮອດວົງວຽນ ແຖວນັ້ນເປັນນັ້ນໝົດບັດນີ້. ອັນນີ້ມັນວົງວຽນນີ້ ອອກໄປນີ້ບັດນີ້ ລ້ຽວຂວາໄປນີ້ກໍພຸ້ນແລ້ວ ບັດນີ້ຊອດອອກທາງທ່າເດື່ອພຸ້ນແລ້ວບັດນີ້. ອອກໄປຊື່ໆນີ້ກໍແມ່ນພຸ້ນແລ້ວບັດນີ້ ຊິອອກໄປທາງໃຫຍ່ພຸ້ນແລ້ວ ໄປທາງທ່າເດື່ອ ຊິໄປຊຽງຂວານມື້ນີ້ ພາຄອບຄົວໄປທ່ຽວຫຼິ້ນ ທ່ຽວຫຼິ້ນຊຽງຂວານ ທ່ຽວຫຼິ້ນສວນດອກໄມ້ຢູ່ແຖວນັ້ນພຸ້ນແຫຼະ ທາງທ່າເດື່ອຊຽງຂວານ. ທັງສອງຟາກທາງນີ້ກໍຊິແຫຼະ ເປັນຕົ້ນຫຍ້າບັງໝົດທັງ ເພາະວ່າເຂົ້າໄປເລິກໆທາງພຸ້ນແລ້ວມັນເປັນສະໜາມກອຟໝົດເລີຍ ແຕ່ວ່າຫຍ້າບັງກໍເລີຍບໍ່ເຫັນ ບໍ່ເຫັນເດີ່ນຕີກອຟຫຼາຍ. ແຕ່ມາແຖວນີ້ເພິ່ນກໍສ້າງເຮືອນຫຍັງໄປອີກ ສ້າງເຮືອນໄວ້ເປັນຈຸດເປັນຈຸດ. ແຖວນີ້ກໍແມ່ນເຮືອນໝົດ ແບບເຮືອນສ່ວນຕົວ ເພິ່ນເຮັດງາມຢູ່ເຮືອນ. ເຫັນປະຕູໂຂງທາງອອກແລ້ວ. ອັນນີ້ມັນປະຕູໂຂງທາງອອກ. ຄັນລ້ຽວຂວາໄປພຸ້ນກໍຂຶ້ນໄປພຸ້ນແຫຼະ ທາງສາລະຄຳເຂົ້າໄປໃນວຽງ. ຄັນລ້ຽວຊ້າຍນີ້ກໍຊິໄປທາງທ່າເດື່ອ ທາງຂົວມິດຕະພາບລາວໄທພຸ້ນລະ. ກຳລັງຊິລ້ຽວຊ້າຍ ລ້ຽວຊ້າຍໄປທາງທ່າເດື່ອບັດນີ້. ອັນນີ້ມັນເສັ້ນທາງທ່າເດື່ອນີ້ນະ. ແຕ່ວ່າມັນນອນຕອນທ່ຽງ. ອັນນີ້ມັນໃກ້ຊິຮອດຂົວມິດຕະພາບລາວໄທ. ຄັນລ້ຽວຊ້າຍໄປນີ້ ເຫັນບໍ່ ລົດລ້ຽວເຂົ້າ ລ້ຽວເຂົ້າລ້ຽວອອກແຖວນັ້ນ. ເບື້ອງຊ້າຍມືນີ້ ກ້ອງກໍບໍ່ໄດ້ປິ່ນ ກ້ອງມັນກໍປິ່ນບໍ່ໄດ້ດອກ. ລ້ຽວຊ້າຍໄປນີ້ແລ້ວກໍແມ່ນເຂົ້າຂົວມິດຕະພາບ ຜູ້ໃດຊິໄປໄທ. ໄປຊື່ນີ້ແລ້ວກໍແມ່ນອອກທ່າມ່ວງ ທ່າເດື່ອ ຊຽງຂວານພຸ້ນແຫຼະບັດນີ້. ຊິໄປເມືອງໄທ ໄປປະເທດໄທ ໄປໜອງຄາຍນີ້ ຕ້ອງເດີນເລາະລອດກ້ອງຂົວນີ້. ມາຮອດສາມແຍກຕົວນີ້ນີ້ລະແມ່ນອັນນ່າ ເສັ້ນທາງ 450 ປີ ມາບັນຈົບກັນຢູ່ໝ່ອງນີ້ ມາສຸດຢູ່ໝ່ອງນີ້ແຫຼະ. ຄັນລ້ຽວຊ້າຍໄປນີ້ລະແມ່ນເລີ່ມຕົ້ນຈຸດຫົນທາງ 450 ປີພຸ້ນ ຈະໄປສອດອອກຖະໜົນ 13 ໃຕ້ໄຟແດງ ສີ່ແຍກດອນນູນ ຫຼືວ່າດົງໂດກແຖວນັ້ນພຸ້ນແຫຼະ ທາງ 13 ໃຕ້. ໄປຊື່ນີ້ກະໄປຕໍ່ເລື້ອຍໆ ໄປຕໍ່ທ່າເດື່ອ ຮອດທ່າເດື່ອຊຽງຂວານພຸ້ນແຫຼະ. ບ້ານທ່າມ່ວງ ບ້ານທ່າມ່ວງແລ້ວ. ອັນນີ້ກະເສດຖະກິດກໍຄືວ່າຈະເລີນຂຶ້ນໜ້ອຍໜຶ່ງແລ້ວນະ ເພາະວ່າມີຄົນອອກມາທຳມາຄ້າຂາຍ ຮ້ານອາຫານ ຮ້ານຄ້າ ຕະຫຼາດ ການຢູ່ການກິນ ຖືວ່າຄຶກຄື້ນຢູ່ ບ້ານທ່າມ່ວງ. ມັນເຫັນບໍ່? ເພິ່ນກຳລັງສ້າງຕຶກຂຶ້ນ ຊິແມ່ນໂຮງແຮມແລ້ວນີ້. ອັນນີ້ແມ່ນທາງລຽບແຄມຂອງແທ້ໆ ແລ້ວນີ້ເຫັນນ້ຳຂອງແລ້ວ ທາງຝັ່ງຂວາມືນີ້ແມ່ນນ້ຳຂອງແລ້ວ. ຈະແມ່ນເກັ່ງເນາະ ບໍ່ມີຖ້າມີເຮືອນເສື້ອອັນຊູຊອກຊູຊີບຫຍັງ ເຫັນບໍ່ລູກ? ນ້ຳຂອງນະ ແມ່ນຊັ້ນບໍ່? ຊ່ວງມັນຍັງຈື່ຢູ່ເລີຍນະ. ມັນຄືຊິແມ່ນຕຶກນີ້ແຫຼະ ມັນເຫັນປ້າຍເດ້ ປ້າຍໂຮງໝໍຢູ່ນີ້ເດ້. ກະແມ່ນຢູ່ວ່າ ແຕ່ວ່າແມ່ນໂຮງໝໍໜອງຄາຍບໍ່ຊັ້ນ? ກະແມ່ນ ກະໂຮງໝໍໜອງຄາຍແຫຼະ ແຄມຂອງ. ເນາະ ອ້າຍບ້ານເນາະ. ຕອນທີ່ວ່າອັນຊັນໄປນອນອັນຕອນນັ້ນນະ ມັນຍັງນ້ອຍນະ ທີ່ວ່າເຮົາແນມມາ ແຄມຂອງ ຫັ້ນນະ ເຂົາກໍຍັງມາຍ່າງເລາະທາງຫຼັງ ມັນແຄມຂອງ ກໍຍັງມາຍ່າງເລາະເລື້ອຍໆ. ຕຶກສູງໃດ໋ ຕຶກໂຮງໝໍກໍດີ. ເຮົາໄປຢູ່ມັນຊັ້ນເທົ່າໃດວະ ເຮົາຢູ່ມັນກໍສູງເຕີບ. ຈະແມ່ນເພິ່ນດີໃຈເນາະ ໄດ້ອອກມາເນາະ ໝຳໆ ຊາ. ແຖວນີ້ຮ້ານຂາຍເຄື່ອງຫຼາຍເນາະ ຮຽນຕິດຮຽນຕໍ່ເນາະ. ຈະເລີນແລ້ວເດ້ ເສດຖະກິດແຖວນີ້ ການຄ້າການຂາຍຂຶ້ນ ເບິ່ງໜຶ່ງກໍຄົນກໍທະຍອຍເຂົ້າມາຄ້າມາຂາຍ ເປີດຮ້ານແຄມທາງແຖວນີ້ແລ້ວ ຄະແນນແຕ່ວ່າມີຫ້ອງໃຫ້ເຊົ່າແລ້ວ. ເຂົາເຈົ້າຂາຍແຕ່ຟາກນີ້ ອັນນີ້ກໍແມ່ນແຕ່ຮ້ານອາຫານ ຮ້ານເຂົ້າປຽກ ຮ້ານເຝີ ຮ້ານຂາຍເຫຼົ້າຂາຍເບຍ ເປີດຮ້ານຂາຍເຄື່ອງກໍ່ສ້າງ ເຄື່ອງວັດສະດຸ. ແຕ່ຟາກຂອງນີ້ ມັນຄືວ່າມັນຫຍັບມາຫຍັບມາເດ້ ມັນຕາຝັ່ງຫັ້ນນະ ມັນບໍ່ມີຕາຝັ່ງເນາະ ເປັນ ເພິ່ນກໍຕີກັນເກືອນ. ຮອດແລ້ວ ບ້ານທ່າເດື່ອ ອັນແມ່ນວັດທ່າເດື່ອເດ້ ເບິ່ງຂວາມືນີ້ ຮອດບ້ານທ່າເດື່ອແລ້ວອັນນີ້. ໄປແຖວນີ້ ກາຍທ່າມ່ວງແລ້ວກໍແມ່ນທ່າເດື່ອ. ແຖວນີ້ສັນຍະລັກແລ້ວມັນດັງ ແລ້ວມັນ ມີຫຍັງ ເຂົ້າປຸ້ນນ້ຳແຈ່ວ ຫຼືວ່າເຂົ້າປຸ້ນແຈ່ວຂີງ ເຂົ້າປຸ້ນແຈ່ວຂີງ ມາຮ້ານອາຫານແຖວນີ້ ໂອ້ຍ ຂາຍດິບຂາຍດີ ດັງທີ່ສຸດແລ້ວ ແຖວນີ້. ສ່ວນຫຼາຍບ້ານພວກນີ້ກໍບໍ່ຄ່ອຍມີຊື່ສຽງປານໃດລະ ແຕ່ວ່າຊື່ສຽງດັງຢູ່ກໍທ່າເດື່ອຫັ້ນແຫຼະ. ຄັນວ່າທ່າເດື່ອໃຜກໍຮູ້ໝົດ. ທ່າເດື່ອຕົວເມືອງ ອັນນ່າ ສັນຍະລັກຂອງເພິ່ນນະ ມັນຕົວເມືອງຫາດຊາຍຟອງ ຢູ່ບ້ານທ່າເດື່ອນີ້ແຫຼະ ຢູ່ແຖວທ່າເດື່ອນີ້ແຫຼະ ຕົວເມືອງ. ບໍ່ຫຼົງ ບໍ່ຫຼົງ ໄດ້ຮອດແລ້ວເດ້ ວັດເນາະ. ໂອ້ ງາມໆ. ຢາກມາເຊັນໜັງສືກໍມາເຊັນຢູ່ແຖວນີ້. ນີ້ເດ້ ນີ້ເດ້. Yes ມັນງາມເດ້ ມີແຕ່ພະເຈົ້າຫັ້ນ ພະເຈົ້າ. ງາມບໍ່ລູກ? ນີ້ເພິ່ນມາ ແມ່ນມາກິນເຂົ້າກິນນ້ຳຂີງ ປຸ້ນແຈ່ວຂີງ ບ້ານຖິ່ນດົງໝົດແຖວນີ້. ຈະເລີນຫຼາຍແລ້ວ ປຸກສ້າງກໍ່ສ້າງຂຶ້ນຖະໜົນຫົນທາງ ເພິ່ນກະສະອາດຮຽບຮ້ອຍດີແຖວນີ້. ໃສ ບໍ່ແມ່ນນະລູກ ຊິມີເລືອດຢູ່ໃສ ບໍ່ມີ. ເຂົ້າໃຈຜິດເອງຈ້ະ ຄິດວ່າແມ່ນເລືອດ ແຕ່ມັນບໍ່ແມ່ນລູກ. ມາທີ່ນີ້ກໍຢາກຫ່າງໄກອັນນ່າ ເປັນຫຍັງ? ເມືອງທ່າເດື່ອ ຖິ່ນດົງນີ້ກໍ ຕໍ່ໄປກໍຊິເປັນຊຽງຂວາງແລ້ວຕິ ກໍຍັງບໍ່ຮູ້ວ່າເປັນບ້ານຫຍັງ. ຢາແມ່ເອົາໃຫ້ກໍຊິຮອດແລ້ວລູກ. ຍັງເປັນດິນເປົ່າວ່າງຫຼາຍຢູ່ ມາຮອດແຖວນີ້ ຮອດຖິ່ນດົງນີ້ ເປັນດິນ ຍັງມີ ຄັນເບື້ອງຂວາມືນີ້ກໍເພິ່ນກໍຍັງປູກຝັງ ມີຮົ້ວມີສວນ ລຽບແຄມຂອງໄປຢູ່ເດ້. ເອີ ລະເປັນຕຸ່ມແມ່ນບໍ່? ຄົນລະເລື່ອງ ນະ ທົ່ງນາເດ້ ມີທົ່ງນາ ມີງົວມີຄວາຍ ກໍຍັງເປັນທຳມະຊາດຢູ່ເຄິ່ງໜຶ່ງຢູ່ແຖວນີ້ ຍັງໃຊ້ຊີວິດແບບທຳມະຊາດ. ໂອ້ ບ້ານຫຼັງນີ້ໃຫຍ່ດີເນາະ. ອຸ້ຍ ມີເຮລິຄອບເຕີນະ ຢູ່ໃນເຮືອນເຂົາເຈົ້າ ຢູ່ໃນ ຢູ່ບົນຖະໜົນ ເຮລິຄອບເຕີ. ອັນນີ້ແມ່ ອັນນີ້ ອ້າວ ຮອດແລ້ວ ຊຽງຂວານນະ ບາດນີ້ ຮອດແລ້ວ ວັດຊຽງຂວານ ໝ່ອງເພິ່ນມາທ່ອງທ່ຽວ. ອີກຄຳໜຶ່ງ ພາສາອັງກິດເພິ່ນວ່າ Buddha Park ນີ້ Buddha Park ຢູ່ເບື້ອງຂວາມືນີ້ ແຕ່ວ່າເຮົາຊິໄປສວນດອກໄມ້ຊັ້ນຫວາ ກາຍນີ້ ຈອດໄວ້ນີ້ຕິ ບໍ່ໃຫ້ມັນ ສວນດອກໄມ້ນີ້ລົງນີ້ຕິ ເດ້ ບ່ອນຈອດລົດ ຊຽງຂວານຮ່ອມໜຶ່ງ ເຂົ້ານີ້ລອງເບິ່ງ ບ່ອນຈອດລົດໃຫຍ່ ເພິ່ນຊີ້ມາທາງພີ້ ນີ້ບ່ອນຈອດລົດທົວ. ບໍ່ແມ່ນສັດທະລຸກັນໄປຫວາ? ບໍ່ ອັນນັ້ນ ອັນນີ້ນະ ອັນຂອງຊຽງຂວານຕ່າງຫາກ. ສວນດອກໄມ້ນີ້ກໍລອງໄປເບິ່ງນີ້. ອ້າວ ອັນນີ້ທາງເຂົ້າສວນດອກໄມ້ ອັນນີ້ ແຕ່ກໍຕິດກັບວັດຊຽງຂວານນີ້ນະ. ສວນແມ່ນຫຍັງ ກໍຊື່ແມ່ນຫຍັງລະ? ເດ້ ເຂົາກໍຂຽນບ້ານສວນຊຽງຂວານ ບ້ານສວນຊຽງຂວານ. ໂອ້ ບ້ານສວນຊຽງຂວານ. ໂອ້ ເພິ່ນໃຫ້ເຂົ້ານີ້ ແມ່ນບໍ່ ໄອ້ມັນ ລາວເຂົ້າທາງໃດ ບ້ານສວນ ສວນ ມີດອກໄມ້ບໍ່ ຫຼືຮ້ານອາຫານຈິງ? ແຕ່ວ່າເຮົາເຄີຍມາຕອນນັ້ນຫັ້ນນະ ມັນເປັນຮ້ານອາຫານໃດ໋ ເຮົາເຄີຍເຂົ້າໄປເທື່ອໜຶ່ງແລ້ວ. ອັນນີ້ຂ້ອຍວ່າມັນໜ້າຈະບໍ່ແມ່ນໃດ໋ ໄອ້ມັນ ບໍ່ຖາມເຂົາເບິ່ງກ່ອນ. ເອົ້າ ເຈົ້າ ລະວ່າ ຂ້ອຍວ່າອັນນີ້ຕ້ອງເປັນຮ້ານອາຫານ. ເຈົ້າລະວ່າຂ້າງຊຽງຂວານ ແຕ່ວ່າກໍຊຽງຂວານ ຈະວ່າຈັ່ງໃດລະເນາະ. ມັນມາກັນຄົນຂີ້ດື້. ໂອ້ຍ ເຈົ້າບໍ່ທັນເຂົາດອກ. ອັນນະ ຂໍຖາມເດ້ ອັນນີ້ເຂົ້າໄປໃນນີ້ເປັນຮ້ານອາຫານ ຫຼືເປັນສວນດອກໄມ້ທີ່ໃຫ້ຄົນໄປທ່ຽວຫຼິ້ນ? ທັງສວນດອກໄມ້ ທັງຮ້ານອາຫານນີ້. ສວນດອກໄມ້ກໍມີຢູ່ນີ້ເນາະ. ໂອ້ ຂອບໃຈ. ກໍແມ່ນແຫຼະ ທາງຮ້ານອາຫານ ສວນດອກໄມ້. ມັນກໍເອົາເພາະເອົາລູກເອົາຫຼານມາ ເດັກນ້ອຍເຕັມລົດມັນກໍດີ. ໄປ ຮອດແລ້ວ. ມາຮອດແລ້ວນີ້ ຊິມາທົວ ຊິມາທ່ຽວສວນດອກໄມ້ ບ້ານສວນຊຽງຂວນ. ເຂົ້າມາທ່ຽວສວນຊຽງຂວນນີ້ກໍໄດ້ຊື້ປີ້ເຂົ້າ ເພິ່ນກໍມີແຕ່ຜູ້ໃຫຍ່ ແຕ່ວ່າເດັກນ້ອຍນັ້ນເຂົ້າຟຣີ. ຜູ້ໃຫຍ່ໄດ້ຊື້ປີ້ ປີ້ໜຶ່ງ 40,000 ກີບ. 40,000 ນີ້ສ່ຳກັບ 2 ດອນຜູ້ໜຶ່ງ 40,000 ກີບ ສ່ຳກັບ 2 ໂດລາ. ອັນນີ້ກໍຊິໄດ້ຍ່າງເລາະເບິ່ງກ່ອນນີ້ນະ ກໍບໍ່ເຄີຍມາຈັກເທື່ອ ອັນນີ້ຄັ້ງແລກເລີຍນີ້ ເຂົ້າມາໃນນີ້ ແລ້ວກໍຊິລ້ຽວໄປທາງນີ້ກ່ອນນີ້ນະ. ມັນມີສອງທາງ ຊິໄປ ຊິລ້ຽວຂວາໄປທາງນີ້ ຄັນລົງໄປທາງນີ້ກໍແມ່ນແຄມຂອງພຸ້ນແລ້ວນີ້ນະ ຄັນລົງທາງນີ້. ເພື່ອນເດ້ຫັ້ນໂບເອີຍ ບໍ່ໄດ້ມີໃຜຂີ່ນະ. ເພິ່ນຈະກະປະດັບປະດາດອກໄມ້ຕົກແຕ່ງໄປຕາມສອງຟາກທາງ. ເພິ່ນກໍມີຄົນມາຖ່າຍຮູບຫຼາຍ ຄົນແຕ່ງຊຸດຊົນເຜົ່າມາເລາະຖ່າຍຮູບ. ແຖວນີ້ມັນລົງໄປແຄມຂອງພຸ້ນແຫຼະ ຂຶ້ນໄປແຖວນີ້ກະ ອັນນີ້ກໍແມ່ນຕູບນັ່ງຫຼິ້ນນັ່ງກິນເຂົ້າລະຕິແຖວນີ້. ຂຶ້ນໄປນີ້ແມ່ນໝ່ອງເພິ່ນຖ່າຍຮູບ ຈຸດຊົມວິວ. ໂອ້ ດຽວບາດນີ້ເພິ່ນກໍເຮັດສວນເດ້ ສວນຜັກ. ໂອ້ ປູກຜັກຊີ ຜັກບົ່ວ. ເພິ່ນກໍມີຄົນງານປົກປັກຮັກສາດອກໄມ້ຢູ່ເດ້ ເພິ່ນກໍມີຄົນງານ. ໂອ້ ຫອມຜັກຊີເວີຍ ຫອມສົດ. ເພິ່ນກໍເຮັດສວນປູກຜັກ. ໂອ້ ລົງໄປຈົນຮອດແຄມຂອງພຸ້ນນະ. ຝັ່ງນັ້ນກໍແມ່ນຝັ່ງໄທແລ້ວຫັ້ນນະ. ບໍ່ຮູ້ວ່າອຳເພີຫຍັງ ແຕ່ເປັນຈັງຫວັດໜອງຄາຍຫັ້ນນະ. ອັນນັ້ນໝ່ອງເພິ່ນນັ່ງຫຼິ້ນ ນັ່ງຖ່າຍຮູບ ຮັງນົກເດ້ນະ ຮັງນົກ ໝ່ອງຖ່າຍຮູບ. ນີ້ເພິ່ນກໍ ແມ່ນດອກໄມ້ ຫຼືວ່າມັນຄືມັນບໍ່ມີກິນໝາກຕິ ດອກໄມ້ຊື່ໆ ເບິ່ງຊົງ ບໍ່ແມ່ນດອກໄມ້ກິນໝາກດອກ. ແລ້ວເພິ່ນກໍມີຊື່ຂອງເພິ່ນຢູ່ ບ້ານສວນຊຽງຂວນວ່າຊັ້ນ. ບ້ານສວນຊຽງຂວນ. ມີຮ້ານອາຫານແດ່ຫັ້ນ ພຸ້ນກໍຊິແມ່ນຮ້ານອາຫານ. ອອກໄປແລ້ວບາດນີ້ ໄປເລາະເບິ່ງທາງລຸ່ມພຸ້ນອີກ ຊິຍ່າງລົງໄປອ້ອມໆ ລອງເບິ່ງ. ໂອ້ຍ ເພິ່ນກໍໃສ່ຊຸດຊົນເຜົ່າມາຖ່າຍຮູບເລີຍ. ຂໍຖາມແດ່ເດີ ຊຸດນີ້ແມ່ນຊຸດອັນນ່າ ຊົນເຜົ່າຫຍັງເນາະນີ້ເນາະ? ຊົນເຜົ່າມົ້ງ. ຊົນເຜົ່າມົ້ງເນາະ. ໂອ້ ງາມຫຼາຍ. ອັນນ່າ ຊົນເຜົ່າມົ້ງນີ້ ສ່ວນນີ້ເພິ່ນອັນນ່າ ກິນຈຽງແລ້ວລະບໍ່ ຫຼືກຳລັງ? ກິນແລ້ວ. ກິນແລ້ວລະເນາະ. ຊຸດນີ້ເປັນຊຸດອັນນ່າ ແບບໃດນີ້ ຊຸດ ວ່າຈັ່ງໃດ? ອັນນ່າ ເປັນຊຸດແບບອັນ ອັນນີ້ ຜູ້ສາວໃສ່ບໍ່ ຫຼືຜູ້ແຕ່ງງານກໍໃສ່ໄດ້ ຜູ້ສາວກໍໃສ່ໄດ້? ເປັນຜູ້ສາວໃສ່ ຊຸດແຕ່ງງານຈະບໍ່ໃສ່ໃນນີ້ ຈະມີແບບໃດອີກ ແບບໜຶ່ງອີກ. ໂອ້ ຈະມີແບບໜຶ່ງອີກເນາະ. ອັນນີ້ແບບຊຸດທຳມະດາເນາະ ແບບຊຸດເຮົາໄປທ່ອງ ແຕ່ວ່າຊຸດອັນນີ້ມັນເປັນ ຫວຽດນາມ. ມົ້ງຫວຽດນາມເນາະ ແຕ່ມົ້ງລາວເຮົານີ້ ມັນຈະມີຫຼາຍແບບ ມາຊົນເຜົ່າໜຶ່ງ ເຂົາເຈົ້ານຸ່ງແບບໜຶ່ງຫັ້ນນະ. ໂອ້ ຈະມີນຸ່ງເປັນເຄື່ອງຄືແມ່ເຂົາເດ້. ອັນນີ້ຊົນເຜົ່າມົ້ງວຽງຈັນ ຊຽງຂວາງ. ອັນແມ່ເພິ່ນນຸ່ງຢູ່ຫັ້ນນະ. ແມ່ນ. ເຜົ່າມົ້ງຊຽງຂວາງເນາະ. ແມ່ນ. ແຕ່ວ່າພວກເຈົ້ານີ້ຊົນເຜົ່າມົ້ງຫວຽດນາມ. ຫວຽດນາມ. ໂອ້ ແຕ່ວ່າພວກເຈົ້ານີ້ ຄັນວ່າຜູ້ໃດແຕ່ງຊຸດແນວໃດນີ້ເບິ່ງອອກເນາະວ່າແມ່ນ ແມ່ນ ວ່າແມ່ນຊຸດນີ້ມາຈາກຫວຽດນາມ ມາຈາກລາວ. ອັນນ່າ ແມ່ເພິ່ນຢູ່ຊຽງຂວາງຕິ? ແມ່ນ ເພິ່ນຢູ່ຊຽງຂວາງ. ເພິ່ນມາທ່ຽວຫຼິ້ນນະ? ແມ່ນ. ຕັ້ງໃສ່ແບບຊີ້ມານີ້ ມາເລາະຖ່າຍຮູບບໍ່ ຫຼືວ່າ? ແມ່ນ ໃສ່ມາຖ່າຍຮູບຊື່. ແຕ່ວ່າອອກຈາກນີ້ແລ້ວກໍປ່ຽນຊຸດຊິບໍ່? ແມ່ນ. ອ້າວ ຂອບໃຈຫຼາຍໆ. ເພິ່ນກໍມີຫຼາຍຊົນເຜົ່າເດ້ນັ້ນນະ. ອັນນີ້ມັນຊຸດມົ້ງທີ່ເພິ່ນວ່າຊຸດມົ້ງຊຽງຂວາງ ສັນຍະລັກຊຽງຂວາງ ມົ້ງຊຽງຂວາງ ປະເທດລາວນີ້. ງາມດີ ງາມດີ ເບິ່ງແລ້ວກໍແບບໜ້າປະທັບໃຈ ບໍ່ຄ່ອຍໄດ້ເຫັນເດ້. ເຫັນແບບຊີ້ນີ້ກໍປະທັບໃຈສຸດນີ້. ໂອ້ ໝາກໄມ້ນີ້ ບໍ່ຮູ້ແມ່ນໝາກແມ່ນຫຍັງນີ້ ມັນຂອງແທ້ຫຼືຂອງປອມວະ ເຫຼືອງໆນີ້. ໂອ້ ຄືເບິ່ງແລ້ວຄືໝາກແອັບໂປ້ເນາະ ແຕ່ວ່າເພິ່ນ ມັນຂອງປອມເດີ ເພິ່ນມາເກາະຫ້ອຍໃສ່ເອົາອັນນີ້. ເບິ່ງແລ້ວຄືໝາກກ້ຽງ ໝາກແອັບໂປ້ ແຕ່ບໍ່ແມ່ນຂອງແທ້ ເພິ່ນປະດັບ ແຕ່ກໍຄືຂອງແທ້ ງາມຫຼາຍ. ມາທາງນີ້ກໍມີຮູບຫົວໃຈບັກໃຫຍ່ຢູ່ນີ້ ໝ່ອງໃຫ້ຄົນໄວ້ຖ່າຍຮູບ. ແລ້ວກະວິວງາມຢູ່ ຈະເຫັນຮອດແຄມຂອງພຸ້ນແຫຼະໃນວິວໂຕນີ້. ອ້າວ ອັນນີ້ກໍເປັນເສັ້ນທາງອີກເສັ້ນທາງໜຶ່ງ ຈະຍາວລົງໄປຮອດແຄມຂອງພຸ້ນ. ຊິລົງໄປເບິ່ງກ່ອນ ໄປເບິ່ງແຄມຂອງພຸ້ນກ່ອນບັດນີ້. ສອງຟາກທາງເພິ່ນກໍຈະມີຕົ້ນໄມ້ປູກ ໃຫ້ມັນຮົ່ມໄປ ຮົ່ມເຢັນໄປ ແລ້ວກໍມີດອກໄມ້ພ້ອມ. ຟາກນີ້ເພິ່ນກໍຄືຊິແມ່ນລ້ຽງງົວບໍ ຫຼືວ່າຈັ່ງໃດ ເພາະມັນມີຫຍ້າເຟືອງຢູ່ຫັ້ນເດ້ ເພິ່ນເອົາເຟືອງມາໄວ້ຫັ້ນ. ຊິວ່າລ້ຽງສັດ ແຕ່ຍັງບໍ່ເຫັນເທື່ອວ່າມັນສັດແມ່ນຫຍັງ ເພິ່ນເອົາເຟືອງມາໄວ້ໃຫ້ກິນຢູ່ຫັ້ນ. ອັນນີ້ ໂອ້ ໄວ້ໃຫ້ມ້າ. ອ້າວ ເປັນຄອກມ້າແຮະ ເຫັນແລ້ວເດ້ ມ້າຢູ່ນີ້. ດຽວເພິ່ນກໍວ່າຄອກມ້າ. ໂອ້ຍ ບໍ່ເຫັນຮອດມ້າເນາະ. ເດ້ ຄອກມ້າອັນນີ້ ເຟືອງນີ້ໄວ້ໃຫ້ມ້າກິນ. ໂອ້ ອາດຈະມີການຂີ່ມ້າເດ້ ເພິ່ນມີອານມ້າຢູ່ນີ້ໃຫ້ເດ້. ຄັນໃຜຢາກຂີ່ມ້າກໍຄືຊິຂີ່ໄດ້ເບິ່ງຊົງ. ຈົ່ງຊ່ວຍກັນຮັກສາຄວາມສະອາດ ບໍ່ຖິ້ມຂີ້ເຫຍື້ອ. ໂອເຄ ເດ້ ມ້າສອງໂຕຢູ່ນີ້ເດ້. ມັນໃຜຢາກຂີ່ນີ້ກໍເພິ່ນກໍຊິໃຫ້ຂີ່ແຫຼະເບິ່ງຊົງ. ມ້າຂາວ. ອັນນີ້ກໍຈະມີດອກໄມ້ ລົງໄປແຄມຂອງພຸ້ນ. ອັນນີ້ຖືວ່າຕິດກັບແຄມຂອງເລີຍລະນີ້. ບໍ່ຮູ້ວ່າຕອນນ້ຳຂຶ້ນມານີ້ຊິຖ້ວມໝົດບໍ່ແຖວນີ້ ຫຼືບໍ່ຖ້ວມບໍ່ ຫຼືຂຶ້ນຮອດແຕ່ທາງລຸ່ມນີ້ຊື່ໆບໍ່. ໂອ້ຍ ສວນດອກໄມ້ ບໍ່ຮູ້ວ່າຄົນງານຢູ່ຫັ້ນເພິ່ນມາເດັດດອກໄມ້ໄປຂາຍບໍ ຫຼືວ່າແມ່ນເພິ່ນກຳລັງປູກດອກໄມ້ບໍ ກໍບໍ່ຮູ້. ມີຄົນງານຫຼາຍເດ້ ສວນດອກໄມ້ນີ້ ເພິ່ນມາປົກປັກຮັກສາ ມາປູກ ມາທຳຄວາມ ສະອາດບໍ່ ມາເສຍຫຍ້າບໍ່ ເບິ່ງຊົງຄືຊິມາເສຍຫຍ້າ. ຄົນງານກຳລັງເຮັດວຽກຢູ່ສວນດອກໄມ້ນີ້ນະ ກຳລັງປູກໃຫ້ຄົນມາທ່ອງທ່ຽວຊົມຫຼິ້ນ. ດອກໄມ້ກຳລັງຂຶ້ນ. ບໍ່ຮູ້ວ່າດອກໄມ້ນີ້ມັນດອກໄມ້ບໍ່ ຫຼືວ່າມັນຜັກອີ່ຕູ່ ຫຼືວ່າກິນໄດ້ບໍ່? ເບິ່ງແລ້ວຄືຜັກອີ່ຕູ່ ບໍ່ແມ່ນຜັກ ຜັກແມ່ນຫຍັງວະ ທີ່ເຂົ້າໄປກັບລາບ ກັບເຝີ, ແຕ່ວ່າມັນມີສີອັນນີ້ ແບບ mint leaf ຜັກບົວລະພາ. ບໍ່ແມ່ນ. ເບິ່ງຄືຜັກບົວລະພາ ແຕ່ມັນບໍ່ແມ່ນ ດອກໄມ້ອັນເນີ້ຍ ບໍ່ມີກິ່ນບົວລະພາເລີຍ. ໂດດເດັ່ນເບິ່ງລະ ເດັດດົມເບິ່ງລະ. ມັນກໍແມ່ນແຄມຂອງອະ. ຍ່າງໄປຈົນສຸດລອງເບິ່ງດູ ເພິ່ນເຮັດໂນນໆຢູ່ນີ້. ອັນນີ້ກໍອາດຈະເປັນໂນນທຳມະຊາດ ແລ້ວເພິ່ນສ້າງຂຶ້ນມາເພື່ອມັນໃຫ້ຄົນມານັ່ງຫຼິ້ນ. ມັນມີສະວິງຢູ່ນີ້ເດ້ ໃຫ້ຄົນມາຂີ່ຫຼິ້ນຢູ່ນີ້. ໂອນຍົນສານີ້ນະ. ໂອ້ ເຢັນດີເວີຍ. ມາເກາະຮອດແຄມຂອງແລ້ວເຢັນດີ ລົມພັດວິວໆໆໆ. ໂອ້ ຄັກ. ໂອ້ ເອົາເປມາມັດນອນຫຼິ້ນນີ້ໄດ້ເລື່ອງຂະໜາດແລ້ວນີ້ ສຸດຍອດ. ບັນຍາກາດນີ້ ອຸ້ຍ ຮົ່ມດີເວີຍ ເຢັນດີ. ໂອ້ ຄັກເວີຍ. ເປມາມັດຢູ່ນີ້ ໂອ້ ຄັກຫຼາຍ. ເຫັນລົດແລ່ນຮອດຝັ່ງໄທພຸ້ນ. ເບິ່ງດູ ລອງນັ່ງເບິ່ງດູ ສະວິງນີ້ນະ. ໂອ້ ນັ້ນ ນັ້ນ ໄດ້ເລື່ອງຢູ່ໃດ໋ນີ້. ຣີແລັກ ລະໝໍນີ້ ຜ່ອນຄາຍ ພັກຜ່ອນຢ່ອນອາລົມແທ້ໆລະໝ່ອງນີ້. ອ້າວ ນ້ຳຂອງຢູ່ພຸ້ນ. ຕອນນີ້ມັນກໍລົງຫຼາຍແລ້ວ ນ້ຳຂອງນີ້ນະ. ບໍ່ຮູ້ວ່ານ້ຳຂອງນີ້ຂຶ້ນມາຮອດແຕ່ນີ້ບໍ່ ນ້ຳເດືອນ 8 ເດືອນ 9 ນີ້ ຫຼືວ່າຂຶ້ນໄປຮອດເທິງພຸ້ນບໍ່. ອັນນີ້ເພິ່ນຊິປູກຫຍັງກໍບໍ່ຮູ້ເດີ ນີ້ກຳລັງປູກຕົ້ນຜັກກາດນາບໍ່ ເປັນໜານ ເປັນໜານໄວ້. ທາງພຸ້ນແມ່ນປູກສາລີ ທາງພຸ້ນນະ. ບໍ່ຮູ້ຂຶ້ນໄປຮອດພຸ້ນບໍ່ ເວລານ້ຳເດືອນ 8 ເດືອນ 9 ນີ້. ສົງໄສຄືຊິຂຶ້ນໄປຮອດເທິງພຸ້ນນະ ຫຼືວ່າຂຶ້ນຮອດແຕ່ນີ້ກັນແລ້ວ. ເດືອນ 8 ເດືອນ 9 ຂຶ້ນຮອດແຕ່ນີ້ບໍ່. ອ້າວ ຂຶ້ນໄປທາງພຸ້ນກໍແມ່ນໄປທາງເໜືອທາງພຸ້ນນະ. ຂຶ້ນໄປທາງພຸ້ນກໍນ້ຳຂອງທີ່ໄຫຼລົງມາທາງພີ້ກໍລົງໄປທາງໃຕ້ອັນເນີ້ຍ ໄປພຸ້ນແຫຼະ ລົງໄປສະຫວັນປາກເຊພຸ້ນແຫຼະ ທາງໃຕ້ພຸ້ນແຫຼະ ຄຳມ່ວນພຸ້ນແຫຼະ. ຕອນນີ້ກໍໄດ້ມາຢູ່ແຄມຂອງແທ້ໆແລ້ວນີ້ນະ. ເອົາຕີນເອົາມືແຕະນ້ຳຂອງໄດ້ສະບາຍແລ້ວນີ້ນະ. ໂອ້ ມັນເປັນດອນອັນນີ້ເດ້. ເບິ່ງໜຶ່ງກໍຊິຮອດເດືອນ 5 ນີ້ເພິ່ນກໍຊິລົງຫຼິ້ນຫາດແລ້ວນີ້. ໂອ້ ຄັກເວີຍດອນໝ່ອງນີ້ ດອນນ້ອຍໆແບບຊີ້ຫັ້ນນະ. ໂອ້ ເຂົ້າມາໃກ້ໆຊີ້ລະ ກໍເບິ່ງກໍກວ້າງເຕີບໄດ໋ແມ່ນ້ຳຂອງນີ້. ຊ່ວງນີ້ກໍຍັງກວ້າງຢູ່ເດ້ນີ້ ຄິດວ່ານ້ຳມັນແຫ້ງ ແຕ່ມັນກໍແຫ້ງລົງຫຼາຍແລ້ວ ແຕ່ວ່າກໍຍັງກວ້າງຢູ່ເດ້ນີ້. ເຮົາຢູ່ໄກໆເບິ່ງຄືແຄບນີ້ແຫຼະ ແຕ່ລົງມາໃກ້ໆແລ້ວ ໂອ້ ບໍ່ຮູ້ວ່າມັນ 2 ກິໂລພຸ້ນຫວາ ຈາກນີ້ໄປພຸ້ນ. ເດົາຊື່ໆເດີນີ້ເດີ ບໍ່ແນ່ໃຈເດີ ພຸ້ນນະ. ຄົນເຮືອນຝັ່ງໄທແລ້ວພຸ້ນນະ. ນີ້ ອັນນີ້ມັນແຄມຂອງ ແຕ່ວ່າທາງພີ້ເພິ່ນເປັນປ່າ ອັນນີ້ເປັນປ່າຕົ້ນໄມ້ໝົດ. ປ່າອັນນີ້ກໍບໍ່ຮູ້ ເບິ່ງຄັກໆແລ້ວບໍ່ແມ່ນ ຄິດວ່າແມ່ນໝາກກະຖິນ. ເບິ່ງຄືໝາກກະຖິນ ແຕ່ມາເບິ່ງແລ້ວມັນບໍ່ແມ່ນໝາກກະຖິນ. ຄ້າຍໆຄືກັນ ມີໜາມ ແຕ່ອັນນີ້ມີໜາມ. ຕົ້ນຫຍັງກໍບໍ່ຮູ້ອັນນີ້. ອັນນີ້ມັນຂຶ້ນໄປໝ່ອງພຸ້ນ ຈຸດຊົມວິວ ໝ່ອງມີສະວິງເມື່ອກີ້ນີ້ແຫຼະ ຈຸດນັ້ນຫັ້ນນະ. ຖ່າຍອ້ອມໆໃຫ້ເບິ່ງນີ້. ເພິ່ນກະຖາງປ່ານີ້ໃຫ້ມັນເປັນເສັ້ນທາງລົງມາຫາແຄມຂອງ ມາຫານ້ຳຂອງ. ເປັນດອນນ້ອຍໆຢູ່ຫັ້ນ. ເດືອນ 5 ນີ້ລົງຫຼິ້ນນ້ຳຂອງນີ້ສະບາຍເລີຍນີ້ ລົງຫາດ. ຄັນມາຢູ່ອັນນ່າ ວຽງຈັນ ທາງອັນນ່າ ວັດຈັນພຸ້ນນະ ດອນຈັນ ລົງຫາດຫຼິ້ນນ້ຳຂອງແລ້ວເດືອນ 5 ນີ້. ກໍບໍ່ຮູ້ວ່າແຖວນີ້ກໍຈະເປັນຫາດເພິ່ນລົງຫຼິ້ນຄືກັນບໍ່ ກໍບໍ່ຮູ້ຄືກັນ. ໂອ້ ອັນນີ້ເພິ່ນກໍເຮັດເປັນກົງໄວ້ຊີ້ ແລ້ວກໍປູກດອກໄມ້ອ້ອມ ອັນນ່າ ມຸງໃສ່ກັນ. ອັນນີ້ກໍຍ່າງຊົມໄປນີ້ກໍງາມຢູ່ ເຢັນດີ. ໝ່ອງສະຖານທີ່ໃຫ້ຄົນມາຊົມຍ່າງ ແຕ່ວ່າດອກໄມ້ກຳລັງປົ່ງ ກຳລັງປູກ ເພິ່ນປູກ ຄືຊິດົນເຕີບແລ້ວນີ້ ແຕ່ວ່າດອກໄມ້ຍັງບໍ່ທັນມຸງກັນເທື່ອ ກຳລັງຂຶ້ນມາຮອດເຄິ່ງກາງ. ອີກຕື່ມ 3-4 ເດືອນນີ້ກໍຊິມຸງກັນແລ້ວນີ້ນະ ດອກໄມ້ກຳລັງໃຫຍ່ນີ້ ໄປພຸ້ນນະ. ກໍຍາວເຕີບຢູ່ນີ້. ໂອ້ ລະຫວ່າງໂຕນີ້ເພາະບໍ່ມີດອກໄມ້ ເພິ່ນຕັ້ງເປີດຊິປູກຕົ້ນໃດໜຶ່ງບໍ່ ຫຼືວ່າຍັງບໍ່ທັນຂຶ້ນເທື່ອບໍ່? ເອົາມາຮອດໝ່ອງນີ້ແລ້ວກໍສຸດແລ້ວ ຄືຊິແມ່ນປະມານ 100 ແມັດນີ້ແຫຼະນີ້ ຮອດນີ້. ບາຍບາຍ ແອນຊັນ. Hey, look at this. ບາຍ ບາຍບາຍກ່ອນ. ເຂົ້າມາທາງນີ້ກໍແມ່ນຮ້ານອາຫານບາດນີ້ ເປັນຫ້ອງ ເປັນເຮືອນຄົວ ເປັນບ້ານຄົວແຖວນີ້. ຊື້ກະແລັມແລ້ວນີ້ ຊື້ກະແລັມມານັ່ງກິນກ່ອນ. ແຊບດີກະແລັມນີ້ນະ ລົດຊາດທາໂຣ ລົດຊາດອອກຫວານໆ ມັນໆ ບໍ່ຫວານແຮງ ຫວານອ່ອນໆ. ໂອ້ ແຊບດີ ເປັນເຜືອກເດີ ລົດຊາດເຜືອກ ຊາດເຜືອກແຊບໆ.